2-3 ອາທິດທີ່ຢູ່ນຳກັນ ໃຊ້ເວລາຢູ່ນຳກັນ ເພິ່ນກະເລີຍໄປພົບຮັກແບບພົມລິຂິດ ເຮັດໃຫ້ສອງຄົນນັ້ນໄດ້ມາພໍ້ກັນເນາະ. ໂອ້ຍ ເຮົາກະດີໃຈນຳເພິ່ນເນາະ ພີ່ນ້ອງເນາະ ຕ່າງຄົນກະຕ່າງໂສດວ່າຊັ້ນຊະ. ອັນນີ້ກະຂ່າວຕື່ນເຕັ້ນເນາະ ໃຜໆໄດ້ຍິນກະ ໂອ້ ເຮລໂລ ເຮລໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ ພີ່ນ້ອງ. ມື້ນີ້ຫົວໃຈອ້າຍອຸ່ນນີ້ຢາກເຕັ້ນແຮງແດ່ຈັກໜ້ອຍ ຕຶກຕັກ ຕຶກຕັກ ຍ້ອນວ່າ ຍ້ອນວ່າພີ່ນ້ອງ ແມ່ບ້ານກະມີຂ່າວດີມາຝາກທຸກຄົນເນາະ ພີ່ນ້ອງ. ໂອ້ຍ ຂ່າວດີນີ້ກະຍິ້ມບໍ່ຮຸບເລີຍເນາະ. ແມ່ນໆ ເຮົາກະຕື່ນເຕັ້ນທີ່ຂ່າວແບບນີ້ ມັນ ເຂົາເຈົ້າຮ້ອງວ່າ ອັນນີ້ແມ່ນເຮົາມີຂ່າວດີ ກະຄືວ່າມີພີ່ນ້ອງລາວເຮົາທີ່ຖືກສົ່ງເມືອຍັງປະເທດລາວເນາະ. ທີ່ຜ່ານມານັ້ນເຮົາກະເຫັນມີແຕ່ຜູ້ຊາຍຖືກສົ່ງເມືອ ແຕ່ວ່າຮອບລ່າສຸດນີ້ມີຜູ້ຍິງຖືກສົ່ງເມືອນຳ ໃນຊ່ວງໄລຍະເວລາທີ່ເຂົາເຈົ້າຢູ່ທີ່ສະຖານທີ່ພັກເຊົາຊົ່ວຄາວນັ້ນ ຄືຊິແມ່ນເພິ່ນຢູ່ປະມານ 2-3 ອາທິດທີ່ຢູ່ນຳກັນ ໃຊ້ເວລາຢູ່ນຳກັນ ເພິ່ນກະເລີຍໄປພົບຮັກແບບພົມລິຂິດ ເຮັດໃຫ້ສອງຄົນນັ້ນໄດ້ມາພໍ້ກັນເນາະ. ໂອ້ຍ ເຮົາກະດີໃຈນຳເພິ່ນເນາະ ພີ່ນ້ອງເນາະ ຕ່າງຄົນກະຕ່າງໂສດວ່າຊັ້ນຊະ. ອັນນີ້ກະຂ່າວຕື່ນເຕັ້ນເນາະ ໃຜໆໄດ້ຍິນກະ ໂອ້ ບໍ່ໜ້າເລີຍເນາະ ແບບວ່າຢູ່ຄົນລະລັດຄົນລະເມືອງ ໄປເຈີໝ່ອງດຽວກັນ ແມ່ນໆ ເພິ່ນກະເລີຍປີ້ງໆກັນຊັ້ນນະ. ແມ່ນເນາະ ນີ້ແຫຼະເນາະ ເຂົາຮ້ອງວ່າພົມລິຂິດເນາະ ເພິ່ນ ເທວະດາເພິ່ນຂີດເສັ້ນໄວ້ໃຫ້ເຮົາແລ້ວເນາະ ເຂົາຮ້ອງວ່າກາມະເທບແຜງສອນ. ໝາຍຄວາມວ່າ ຮະ ກາມະເທບແຜງສອນ ໝາຍຄວາມວ່າເຮັດໃຫ້ຄົນສອງຄົນ ມັນເຖິງເວລາແລ້ວທີ່ເຮົາຊິໄດ້ມາພໍ້ກັນ ເຂົາຮ້ອງວ່າພົມລິຂິດຈາກອະດີດຕະຊາດກະວ່າແມ່ນ. ແມ່ນຕົວະ ໃຜຊິຮູ້ວ່າສູ່ຄົນຕ່າງຄົນລະຢູ່ຄົນລະລັດຄົນລະເມືອງ ແລ້ວມາຢູ່ໂຮມກັນຢູ່ປະເທດລາວ ເປັນກັບມາບ້ານເກີດ ກະເລີຍໄດ້ໄປພົບຮັກຢູ່ທີ່ສະຖານທີ່ພັກເຊົາຢູ່ຊົ່ວຄາວເນາະ ຄືຊິແມ່ນເພິ່ນກະສູ່ຄົນສູ່ມາ ມີເວລາໄດ້ຮຽນຮູ້ເຊິ່ງກັນແລະກັນ ໄປປັບທຸກວ່າ ໂອ້ຍ ເປັນຈັ່ງໃດມາຈັ່ງໃດ ກະເລີຍເຫັນໃຈກັນເນາະ ກະເລີຍເຫັນອົກເຫັນໃຈກັນ. ອັນນີ້ກະເປັນ first case ເນາະ ທີ່ເຮົາໄດ້ຍິນແບບນີ້ ເຮົາໄດ້ຍິນເຮົາກະ ໂອ້ຍ ເນາະ ດີໃຈຍິ້ມບໍ່ຮຸບເລີຍເນາະ ເຮົາໄດ້ຍິນແລ້ວເຮົາກະດີໃຈນຳເພິ່ນ ເພື່ອຫຍັງ ເພາະວ່າຕ່າງຄົນຕ່າງເຫງົາ ເພາະວ່າເຫງົາຢູ່ບ່ອນໃດ ໜຶ່ງເຫງົາໃຈ ເຫງົາກາຍ ປ່ຽວກາຍ ແຕ່ເຫງົາໃຈ ເພາະວ່າເພິ່ນກະບໍ່ເຄີຍໄປປະເທດລາວຈັກເທື່ອເນາະ. ແມ່ນໆ ສ່ວນຫຼາຍເພິ່ນກະຢູ່ສະຫະລັດອາເມລິກາ ໃຫຍ່ເຕີບໂຕຢູ່ອາເມລິກາ ສູ່ຄົນສູ່ແບບ miss home ກະ miss home ກະໄດ້ miss home ແປວ່າຢູ່ອາເມລິກາ ເຂົາເຈົ້າກະເລີຍລົມ homesick ເລີຍລົມກັນ ກະເລີຍເຂົ້າໃຈກັນ ຖືກຄໍເນາະ. ໂອ້ ກະຊິແມ່ນຜູ້ນັ້ນກະຊິໜ້າຕາດີແດ່ ຜູ້ນີ້ກະຊິຜູ້ງາມແດ່ ເຫັນກັນປັບ ມັນກະເລີຍເຄມີມັນເຂົ້າກັນ. ເຂົາເຈົ້າບອກວ່າຄົນເຮົາເນາະ ໂຊກຊະຕາວາສະໜາ ຄັນເຫັນກັນປຶບ ຄັນມັນຊິແມ່ນເນື້ອຄູ່ ເຫັນຄັ້ງແລກມັນກະຖືກອົກຖືກໃຈນະ. ແຕ່ເຮົາກະບໍ່ສາມາດບອກຊື່ໄດ້ດອກ ເພາະວ່າມັນອາດຈະມີບັນຫາເນາະ ເຮົາກະມີແຕ່ເລົ່າສູ່ກັນຟັງຊື່ໆວ່າມັນເກີດຂຶ້ນແບບນີ້ຢູ່ທີ່ສະຖານທີ່ພັກເຊົາຊົ່ວຄາວຢູ່ປະເທດລາວ. ແມ່ນໆ ເຮົາອາດຊິມີຂ່າວຫຍັງ ເຮົາກະຈະຕິດຕາມໄປເລື້ອຍໆເນາະ ວ່າຊິມີຂ່າວດີຂ່າວຮ້າຍແນວໃດ ເຮົາກະຊິມາເລົ່າສູ່ກັນຟັງ. ເພາະວ່າຕາມທີ່ເຮົາໄດ້ຍິນຂ່າວມາ ເພາະວ່າສອງຄົນນີ້ແມ່ນເຂົາເຈົ້າກະຕ່າງຄົນຕ່າງໂສດ ເຂົາເຈົ້າໄດ້ມາປັບ ມາເລົ່າທຸກສູ່ກັນຟັງ ແບບວ່າ ຊິວ່າຈັ່ງໃດວະ ທຸກຄົນສູ່ຜ່ານທຸກມາວ່າຊັ້ນຊະ ກະເລີຍໄດ້ມາພໍ້ກັນເນາະ ກະລົມກັນເຂົ້າໃຈ ແລ້ວຫຼັງຈາກນັ້ນ ຕ່າງຄົນກະຕ່າງມີພີ່ນ້ອງມາປະກັນເອົາ ທາງຝ່າຍຊາຍກະພີ່ນ້ອງມາປະກັນເອົາ ຝ່າຍຍິງກະມີພີ່ນ້ອງມາປະກັນເອົາ ແລະ ຫຼັງຈາກທີ່ເຂົາເຈົ້າອອກໄປແລ້ວ ເຂົາເຈົ້າກະໄປຕົກລົງປົງໃຈ ແລ້ວເຂົາເຈົ້າກະໄປເຊົ່າບ້ານຢູ່ນຳກັນ ເພື່ອເປັນການເລີ່ມຕົ້ນຊີວິດໃໝ່ ກະເປັນການສ້າງຄອບຄົວໃໝ່ຢູ່ໃນລາວ ກະຖືວ່າສອງຄົນນີ້ບໍ່ເຫງົາ. ຢ່າງໜ້ອຍກະຍັງມີຜູ້ຄົນຖາມ ໂອ້ ຕື່ນຂຶ້ນມາ ອ້າຍກິນຫຍັງມື້ນີ້? ຢ່າງໜ້ອຍກະມີຄົນເຂົ້າໃຈກັນເນາະ ທີ່ມາຈາກໝ່ອງດຽວກັນເນາະ ໝາຍຄວາມວ່າມາຈາກອາເມລິກາ ເວົ້າພາສາດຽວກັນ. ແມ່ນ ເຂົາເຈົ້າເວົ້າພາສາອັງກິດນະ ເຂົາເຈົ້າບໍ່ໄດ້ເວົ້າພາສາລາວ. ແມ່ນ ເຂົາເຈົ້າເວົ້າພາສາດຽວກັນ. ແມ່ນໆ ເອົ້າ ເຮົາກະຊິອັນນ່າ ມັນ ໄປເຈີປະຈົນໄພນຳກັນໃນສອງຄູ່ນີ້ ເຂົາເຈົ້າເລີ່ມຊີວິດໃໝ່. ໂອ້ ເຮົາຢາກໄປຕິດຕາມຊີວິດເຂົາເຈົ້າເດ້. ຄັນເຮົາໄດ້ໄປລາວ ເຮົາຊິສືບ ເນາະ. ເຮົາຊິໄປສືບຫາ ຄັນເຮົາມີໂອກາດໄດ້ໄປປະເທດລາວອີກ ເຮົາຊິໄປຢ້ຽມຢາມເນາະ ແມ່ນ ຄັນເພິ່ນອະນຸຍາດເຮົາເດ້. ແມ່ນ ເຮົາຊິໄປຕິດຕາມ ເຮົາຊິໄປຕິດຕາມຖາມຂ່າວວ່າເພິ່ນຫັ້ນນະ ຊີວິດຄູ່ຂອງເພິ່ນເນາະ ເສັ້ນທາງຄວາມຮັກຂອງເພິ່ນເປັນແນວໃດ ພົບພໍ້ກັນຈັ່ງໃດຫັ້ນນະ. ເຮົາກໍຊິໄປຕິດຕາມຖາມ ແລ້ວເຮົາກໍຊິມາເລົ່າໃຫ້ທຸກຄົນຟັງ. ຄັນສົມມຸດວ່າເນາະ ຄັນເພິ່ນພ້ອມທີ່ຈະເປີດໃຈວ່າໃຫ້ເຮົາເຮັດຄລິບ ເຮົາກໍຊິໄດ້ໄປຖ່າຍພາບມາໃຫ້ທຸກຄົນເຫັນ. ແຕ່ວ່າຄັນສົມມຸດວ່າເພິ່ນຢາກສະຫງວນເນາະ ສະຫງວນວ່າ ໂອ້ ເພິ່ນບໍ່ຢາກອອກຄລິບ ແຕ່ວ່າເຮົາກໍຊິມາເລົ່າໃຫ້ທຸກຄົນຟັງເອົາວ່າ ເພິ່ນໄປພົບຮັກກັນຈັ່ງໃດ ມາພໍ້ກັນແນວໃດຫັ້ນນະ ເຮົາກໍຊິມາເລົ່າໃຫ້ຟັງ. ເຮົາກໍສົນໃຈຄືກັນໃນແບບວ່າທີ່ພວກທີ່ສົ່ງໄປຮອດເມືອງລາວນະ ຖ້າຜູ້ໃດຢາກອອກຄລິບນຳເຮົາຫຼືບໍ່ ຫຼືວ່າຢາກມາເລົ່າທຸກ ເລົ່າ happiness ບໍ ມີຄວາມສຸກແນວໃດ ຜ່ານປະຈົນໄພແນວໃດ ກໍຕິດຕໍ່ມາຫາເຮົາເດີພີ່ນ້ອງ. ແມ່ນເນາະ ແຕ່ວ່າສິ່ງສຳຄັນກໍຢາກຝາກເຖິງ ອັນນ່າ ພີ່ນ້ອງລາວເຮົາທີ່ຖືກສົ່ງໄປຍັງປະເທດລາວເນາະ ບັນດາ detainee ເນາະ ຫຼາຍໆຄົນເນາະ ສິ່ງທີ່ເຮົາອອກມາໃຫ້ທຸກຄົນໄດ້ເຫັນການໃຊ້ຊີວິດປະຈຳວັນຢູ່ເມືອງລາວ ອັນນີ້ມັນບໍ່ແມ່ນການປະຈານໂຕເອງ ແລ້ວກໍບໍ່ແມ່ນການປະຈານວ່າ ໂອ້ ເຮົາຖືກສົ່ງກັບເມືອເມືອງລາວ. ອັນນີ້ແມ່ນຂໍ້ດີທີ່ເຮົາມາແນະນຳ ມາເປີດເຜີຍໃຫ້ພີ່ນ້ອງລາວເຮົາຢູ່ທາງສະຫະລັດອາເມລິກາ ຫຼືວ່າຢູ່ຕ່າງປະເທດເນາະ ໃຫ້ເຂົາເຈົ້າໄດ້ຮຽນຮູ້ ໄດ້ເຫັນວ່າປະເທດລາວເຮົານັ້ນເນາະ ເພິ່ນໄປຮອດໃສແລ້ວເນາະ. ການໃຊ້ຊີວິດຢູ່ເມືອງລາວສຳລັບຄົນທີ່ໄປເລີ່ມຕົ້ນໃໝ່ນີ້ ມັນມີຂໍ້ສະດວກ ຂໍ້ຫຍຸ້ງຍາກແນວໃດ ເພື່ອວ່າເຮົາຈະໄດ້ເປັນ ຕຽມໂຕນະ ພວກຢູ່ນີ້. ແມ່ນ ເພື່ອຈະໄດ້ໃຫ້ຄົນຢູ່ນີ້ໄດ້ຕຽມຕົວ ເພື່ອຈະໄດ້ໃຫ້ຄົນຢູ່ທາງເມືອງນອກໄດ້ຮຽນຮູ້ວ່າຄົນທີ່ຖືກສົ່ງໄປແລ້ວນັ້ນໃຊ້ຊີວິດແບບໃດເນາະ. ຖືວ່າເປັນການແບ່ງປັນປະສົບການຊຶ່ງກັນແລະກັນ ຖືວ່າເປັນການຊ່ວຍເຫຼືອພີ່ນ້ອງລາວເຮົາອີກດ້ານໜຶ່ງເນາະ. ເຮົາຢ່າໄປຄິດແຕ່ທາງດ້ານລົບເນາະ ເຮົາຕ້ອງຄິດວ່າ ເຮົາຄິດຫາຜົນປະໂຫຍດທີ່ພີ່ນ້ອງລາວເຮົາຊິໄດ້ຮັບຮ່ວມກັນນັ້ນແມ່ນຫຍັງ? ມັນກໍເປັນການຊ່ວຍເຫຼືອ ແລະກໍເປັນການທຳບຸນໄປໃນຕົວເນາະ. ຫຼືວ່າອອກມາເວົ້າໃນຄລິບ ເຮົາຊິເບລີໜ້າໄວ້ກໍໄດ້ ທີ່ແບບບໍ່ເປີດເຜີຍໜ້າ ຂໍໃຫ້ມາອະທິບາຍໃຫ້ພີ່ນ້ອງຟັງວ່າເຮົາໄປຜ່ານຫຍັງແດ່ ຈຸດໃດແດ່. ແມ່ນ ເຮົາກໍຢາກມາແຊຫຼາຍໆຄົນ ທີ່ຄົນທີ່ຍັງບໍ່ໄດ້ໄປເທື່ອ. ແມ່ນ ເພາະວ່າເຂົາເຈົ້າຊິບໍ່ໄດ້ຄິດຫຍັງຫຼາຍ. ແມ່ນເນາະ ແບບພີ່ນ້ອງ ຊີວິດສັ້ນບໍ ຄ່າແບບໃຫ້ຊີວິດຕົວເອງແບບບໍ່ມີທາງອອກ. ເພາະວ່າຫຼາຍໆຄົນທີ່ຢູ່ສະຫະລັດອາເມລິກາ ຄົນທີ່ມີລາຍຊື່ທີ່ຈະຖືກສົ່ງກັບເມືອເມືອງລາວນັ້ນເນາະ ເຂົາເຈົ້າມີຄວາມວິຕົກກັງວົນເນາະ ມີຄວາມອຸກໃຈ ກາຍເປັນຄົນແບບວ່າ depressed ຫຼືວ່າເປັນໂລກຊຶມເສົ້າກໍມີ ເປັນຄົນແບບວ່າ ຊິວ່າຈັ່ງໃດວະ ຄິດຫຼາຍນະ ຄິດຫຼາຍເນາະ ຄິດຫຼາຍເຮັດໃຫ້ຕົວເອງປ່ວຍຈິດເນາະ ພີ່ນ້ອງ ເຮັດໃຫ້ຕົວເອງປ່ວຍຈິດ ແລ້ວກໍເຖິງຂັ້ນທີ່ແບບວ່າຄິດຢາກຂ້າຕົວຕາຍ ຢາກຄິດສັ້ນເນາະ ເນື່ອງຈາກວ່າສິ່ງທີ່ຫຼາຍໆຄົນນັ້ນເລົ່າໃຫ້ເຂົາຟັງ. ສ່ວນຫຼາຍເປັນ negative ເນາະ. ແມ່ນເນາະ ເພາະວ່າຄົນຫັ້ນເວົ້າແຕ່ດ້ານລົບໃຫ້ຟັງວ່າໄປເມືອງລາວນັ້ນ ມັນເປັນຈັ່ງໃດ ສະພາບເມືອງລາວເປັນຈັ່ງຊັ້ນຈັ່ງຊີ້ ອັນນັ້ນມັນແມ່ນສະພາບທີ່ 40 ປີຍ້ອນຫຼັງ 50 ປີຍ້ອນຫຼັງແລ້ວເນາະ. ດຽວນີ້ຄວາມຈະເລີນມັນມາແລ້ວ ແນວຄິດຂອງຄົນມັນກໍປ່ຽນໃໝ່ ການໃຊ້ຊີວິດຂອງຄົນກໍປ່ຽນໃໝ່ ປະເທດຊາດບ້ານເມືອງເພິ່ນ ລະບອບກົດໝາຍເພິ່ນກໍມີການປ່ຽນແປງ. ຄັນເພິ່ນບໍ່ປ່ຽນແປງ ເພິ່ນກໍຄືຊິບໍ່ຍອມຮັບຄົນທີ່ອົບພະຍົບມາຢູ່ອາເມລິກາແລ້ວຖືກສົ່ງກັບບ້ານດອກເນາະ ພີ່ນ້ອງ. ອັນນີ້ແມ່ນເພິ່ນປ່ຽນແປງ ເພິ່ນເປີດຮັບ ຖືວ່າເປັນການປ່ຽນແປງຄັ້ງໃໝ່ ເປັນສິ່ງໃໝ່ໆສຳລັບຄົນຢູ່ທາງປະເທດລາວຄືກັນເນາະ. ແມ່ນ ລະຫວ່າງ 50 ປາຍກວ່າປີແລ້ວບໍ ທີ່ເພິ່ນ 50 ປີຍ້ອນຫຼັງ ທີ່ເພິ່ນເປີດເຄສແບບຮັບເອົາຄົນລາວທີ່ກັບບ້ານແບບນີ້. ແມ່ນໆ ຈາກທີ່ເມື່ອກ່ອນເພິ່ນບໍ່ໄດ້ມີການເຊັນສັນຍາຮ່ວມລະຫວ່າງປະເທດທີ່ການສົ່ງຄົນລາວອົບພະຍົບມາຢູ່ອາເມລິກາກັບໄປຍັງປະເທດລາວເນາະ. ສະໄໝນັ້ນຍັງບໍ່ໄດ້ມີຂໍ້ຕົກລົງ ດຽວນີ້ກໍຍັງບໍ່ມີຂໍ້ຕົກລົງ ແຕ່ວ່າເພິ່ນມີນະໂຍບາຍເປີດຮັບເອົາພີ່ນ້ອງລາວເຮົາກັບບ້ານ ກໍຖືວ່າເປັນໂອກາດດີສຳລັບພີ່ນ້ອງຄົນລາວເຮົາທີ່ມີໂອກາດໄດ້ກັບເມືອຍັງປະເທດລາວເນາະ. ບາງຄົນຢ້ານຈົນຢາກຂ້າຕົວຕາຍ ຢ້ານຈົນຄິດສັ້ນ. ມັນບໍ່ໄດ້ເປັນຕາຢ້ານເຖິງຂະໜາດນັ້ນເນາະ. ເຮົາ ກໍຄືເຮົາວ່ານັ້ນແຫຼະ ຄົນທີ່ເມືອແລ້ວນະ ໂອ້ຍ ຄົນທີ່ມີຄວາມສຸກກໍມີ. ແມ່ນໆ. ໃຊ້ຊີວິດແບບມີຄວາມສຸກ ແຕ່ລະມື້ນີ້ໄປເລາະກິນເຂົ້າຢູ່ຮ້ານອາຫານ ໃຊ້ຊີວິດແບບສະບາຍ. ເຮົາກໍຢາກໃຫ້ເພິ່ນອອກມາແຊວິດີໂອເນາະ ຕິດຕໍ່ມາຫາເຮົາ ເພາະວ່າເຮົາຊິໄດ້ແຊເບິ່ງໃຫ້ຫຼາຍໆຄົນເບິ່ງວ່າ ແມ່ນ ແຕ່ລະຄົນ ແຕ່ລະຄົນ ແມ່ນ ສະພາບບໍ່ຄືກັນ. ແມ່ນໆ ສະພາບຂອງແຕ່ລະຄົນກໍບໍ່ຄືກັນເນາະພີ່ນ້ອງ. ກໍຄືວ່ານັ້ນແຫຼະ ຕຽມເງິນໄວ້ຫຼາຍໆເນາະພີ່ນ້ອງເນາະ. ແມ່ນ ເວລາເຮົາໄປຢູ່ພຸ້ນ ເຮົາຈຶ່ງຈະສາມາດຕັ້ງໂຕເຮົາໄດ້ໃນຊ່ວງໄລຍະທີ່ເຮົາລໍຖ້າໃນການປັບຕົວເນາະ. ຢ່າງໜ້ອຍກໍມີເງິນຈຸນເຈືອໃນການໃຊ້ຊີວິດປະທັງຊີວິດໄປໃນລະຫວ່າງ 6 ເດືອນຫາປີໜຶ່ງ. ມີຫຼາຍເທົ່າໃດຍິ່ງດີ. ແມ່ນ ມີຫຼາຍເທົ່າໃດຍິ່ງດີ. ເພາະວ່າໄປລາວນີ້ເຮົາຕ້ອງໃຊ້ແຕ່ເງິນເດ້. ແມ່ນ ເພາະວ່າເຮົາບໍ່ໄດ້ມີວຽກເຮັດ ເຮົາບໍ່ມີລາຍໄດ້ເດ້. ແຕ່ລະມື້ເຮົາກໍຕ້ອງກິນແມ່ນບໍ່ລະ? ແມ່ນ ເຮົາກໍຕ້ອງໄດ້ໃຊ້ນະ. ຄ່ານ້ຳຄ່າໄຟ ຄ່າທຸກສິ່ງທຸກຢ່າງ. ຢ່າງໜ້ອຍຕ້ອງມີໄວ້ລະຫວ່າງ 6 ເດືອນຫາປີໜຶ່ງ. ເພື່ອຫຍັງ? ເພື່ອວ່າຢູ່ໃນຊ່ວງປັບໂຕນັ້ນ ເຮົາຕ້ອງໄດ້ໃຊ້ໄດ້ຈ່າຍ ຈົນກວ່າວ່າເຮົາຈະສາມາດປັບເຂົ້າກັບສະພາບແວດລ້ອມ ຕັ້ງຈິດຕັ້ງໃຈໂຕເອງໄດ້ເນາະ. ແລ້ວເຮົາຈະໄປຫາເຮັດຫຍັງ ຊອກເຮັດຫຍັງ ກໍແມ່ນຢູ່ວ່າພີ່ນ້ອງສົ່ງເງິນໄປໃຫ້ເຮົາ ຊ່ອຍເຫຼືອເຮົາ ອັນນັ້ນມັນເປັນການຊ່ວຍເຫຼືອແບບຊົ່ວຄາວເນາະ ມັນບໍ່ແມ່ນການຊ່ວຍເຫຼືອແບບຖາວອນ. ຄັນແບບຖາວອນນັ້ນ ຕ້ອງແມ່ນເຮົາໄປຫາຊອກວຽກເຮັດງານທຳ ອັນນັ້ນຈັ່ງແມ່ນ ຫຼືເຮົາມີເງິນຢູ່ນີ້ຫຼາຍແລ້ວ ເຮົາຈຶ່ງສາມາດບໍ່ເຮັດລາເຮັດການກໍໄດ້. ແມ່ນໆ. ໂອເຄພີ່ນ້ອງ ອັນນີ້ກໍແມ່ນຄລິບດີໆ ທີ່ແມ່ບ້ານເອົາມາຝາກທຸກຄົນເນາະພີ່ນ້ອງເນາະ. ມື້ນີ້ຫົວໃຈຂອງອຸນນີເທັກຊັສກໍເປັນສີຊົມພູແລ້ວ. ໂອ້ ເສື້ອເພິ່ນກໍເກືອບສີຊົມພູເນາະ. ເຮົາມາເລົ່າເລື່ອງຄວາມຮັກເດ້ເນາະ. ເນາະ ພີ່ນ້ອງ ກໍດີໃຈນຳເພິ່ນເນາະ ພີ່ນ້ອງເນາະ. ແມ່ນໆ ກໍຍັງມີອີກຫຼາຍຄູ່ຢູ່. ເອົາໄວ້ເທື່ອໜ້າເນາະ. ເອົາໄວ້ເທື່ອໜ້າເນາະ. ອັນນີ້ເຮົາເອົາຄູ່ນີ້ໄປກ່ອນ ແລະຍັງມີອີກສອງຄູ່. ໂອ້ ແຮງຕື່ນເຕັ້ນກວ່ານີ້. ແມ່ນ ມີອີກສອງຄູ່. ອີກສອງຄູ່ນີ້ທຸກຄົນຊິວ່າ ໂອ້ຍ ຄືມາໂຊກດີແທ້. ແມ່ນໆ ເນາະ. ອີກສອງຄູ່ແມ່ບ້ານຕິດໜີ້ໄວ້ກ່ອນເນາະ ມື້ໜ້າແມ່ບ້ານຊິມາເລົ່າໃຫ້ຟັງໃໝ່ວ່າອີກສອງຄູ່ນັ້ນເປັນແນວໃດເນາະ ພີ່ນ້ອງເນາະ. ໂອເຄ ເອົາເນາະ ພີ່ນ້ອງຊິເບື່ອກ່ອນເນາະ. ແມ່ນ ເອົາໄວ້ເທື່ອໜ້າ. ແມ່ນ ສຳລັບຄລິບນີ້ເຮົາຈະເອົາໄວ້ພຽງເທົ່ານີ້ ເຈີກັນຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ ບາຍບາຍ.